ຄ່ອຍຄ່ຳຍາມແລງມື້ນີ້ກໍປະຈຳການບ່ອນເກົ່າອີກແລ້ວທຸກຄົນ. ກ່ອນຊິໄປເຮັດຫຍັງໃດຫັ້ນນະ ກໍຕ້ອງໄດ້ໃຫ້ອາຫານເປັດໄກ່ເຮົາກ່ອນ. ມື້ນີ້ກໍບໍ່ໄດ້ຖ່າຍນ້ອງເປັດໃຫ້ເບິ່ງເດີທຸກຄົນ ເພາະວ່າຟ້າວໄປເຮັດກິດຈະກຳທີ່ຂ້ອຍຕັ້ງໃຈໄວ້ ແຕ່ກໍບໍ່ໄດ້ເຮັດຈັກມື້ທຸກຄົນເອີຍ. ມື້ນີ້ເຮົາກໍຊິຍ້າຍສາຍພັນກັນແດ່ຈັກໜ້ອຍທຸກຄົນ, ຍ້າຍຈາກໝາກນາວມາເປັນໝາກມ່ວງ. ແຕ່ຂ້ອຍກໍບໍ່ຮູ້ວ່າມັນແມ່ນໝາກມ່ວງຫຍັງເດີທຸກຄົນ, ຊ່ວຍບອກຂ້ອຍແດ່ວ່າແມ່ນໝາກມ່ວງຫຍັງ. ເລີ່ມຕົ້ນຂ້ອຍກໍເຮັດຄືເກົ່າເລີຍທຸກຄົນ, ເອົາມີດມາຫັ່ນເປັນບ້ອງໆຈັ່ງຊີ້ ເພື່ອວ່າເຮົາຈະລອກເອົາໜັງຂອງລາວອອກ. ຫຼັງຈາກນັ້ນເຮົາກໍຈະມາຂູດເອົາເນື້ອເຍື່ອເມືອກໆຂອງມັນອອກ ໃຫ້ເຫັນແກນທາງໃນຂາວໆຫັ້ນນະທຸກຄົນ. ເຮົາຕ້ອງຂູດອອກໃຫ້ມັນຂາວໆຈົນໝົດເດີທຸກຄົນ, ມັນຈຶ່ງຊິອອກຮາກ. ຕົ້ນໝາກມ່ວງນະງ່າຍກວ່າຕົ້ນໝາກນາວ ເພາະວ່າລາວບໍ່ມີໜາມ, ແຕ່ຕົ້ນໝາກນາວພັດຂູດງ່າຍກວ່າ. ຫຼັງຈາກນັ້ນກໍເອົາຂຸຍໝາກພ້າວທີ່ເຮົາແຊ່ນ້ຳ ແລ້ວກະໃສ່ຖົງຢາງມັດໄວ້ນະທຸກຄົນ, ປາດ ແລ້ວກະເອົາມາຊຸບໃສ່ຈັ່ງຊີ້ ແລ້ວກໍເອົາສາຍ ເຊືອກຟາງມັດຄືເກົ່າທຸກຄົນ. ຖ້າຫາກເພື່ອນໆມີວິທີທີ່ເຮັດແລ້ວໄດ້ຮັບຜົນດີ ບໍ່ຕ້ອງລອງຜິດລອງຖືກແບບທິດຫັ້ນນະ ກໍສາມາດແນະນຳໄດ້ເດີທຸກຄົນເດີ, ພ້ອມປະຕິບັດແຮງຕອນນີ້. ມັນຊິຂຶ້ນຫຼືບໍ່ຂຶ້ນຫັ້ນນະ ກໍຕ້ອງໄດ້ລຸ້ນນຳກັນອີກເດີທຸກຄົນ. ປະມານ45 ວັນ ຫຼືວ່າເດືອນປາຍແລ້ວ ເຮົາຈຶ່ງມາເບິ່ງນຳກັນ. ຕົ້ນໝາກມ່ວງອັນນີ້ນະ ງ່າຫຼາຍໆທຸກຄົນ. ທຳອິດຂ້ອຍຕັ້ງໃຈວ່າຈະຕັດເອົາງ່າມັນອອກເພື່ອໃຫ້ມັນໂລ່ງ, ແຕ່ວ່າເຫັນງ່ານ້ອຍມັນຫຼາຍ ຂ້ອຍກໍເລີຍເສຍດາຍ, ຄິດວ່າຢາກຕອນກິ່ງຫັ້ນນະ ກໍເລີຍຈັດຊະ. ມື້ນີ້ກໍຊິໄດ້ແຕ່ງ່າດຽວນີ້ແຫຼະທຸກຄົນ ເພາະວ່າມື້ນີ້ຂ້ອຍມາຄ່ຳ ຍຸງຫຼາຍໆ. ເບິ່ງໄປເບິ່ງມາໜ້າຕາກໍຢາກອອກເຂົ້າຕົ້ມມັດເນາະທຸກຄົນ ວ່າບໍ່?